ລົງມາສູ່ສະໜາມກິລາແຫ່ງຊາດແຫ່ງນີ້. ຂໍສຽງແດ່ ຕອນນີ້ຕົບມືພ້ອມໆກັນເລີຍ ເພື່ອຕ້ອນຮັບທຸງຊາດລາວ ແລະ ລົງມາຢ່າງສົມບູນແບບ. ຮ້ອຍໂທ ອຽງ ພັນທອງ ຖິ່ນກຳເນີດແຂວງໄຊສົມບູນ ພ້ອມດ້ວຍທຸງຊາດລາວ ໄດ້ຖືກນຳລົງມາແລ້ວ. ແລະ ຜູ້ທີສອງແມ່ນນຳເອົາທຸງສັນຍະລັກສັດນຳໂຊກ ແລະ ພ້ອມດ້ວຍທຸງຄຳຂວັນງານກິລາມະຫະກຳແຫ່ງຊາດຄັ້ງທີ 12 ຢ່າງເປັນທາງການ. ຂໍສຽງຕົບມືດັງໆ ເພື່ອເປັນການຊົມເຊີຍ ແລະ ຕ້ອນຮັບນັກໂດດຈ້ອງທັງສາມສະຫາຍ ຮ້ອຍໂທ ອຽງ ພັນທອງ, ຮ້ອຍໂທ ຕິກ ສຸລິນທອງ ແລະ ຮ້ອຍຕີ ເອີບນ້ອຍ ມະນີວອນ. ຍັງບໍ່ໝົດພຽງແຕ່ເທົ່ານີ້, ຜ່ານໄປພຽງແຕ່ຮອບທຳອິດເທົ່ານັ້ນ ກັບຄວາມປຶ້ມປີຕິຍິນດີ ມີທັງໝົດຫົກຮອບດ້ວຍກັນ, ໝາຍຄວາມວ່າຕອນນີ້ຍັງເຫຼືອອີກຫ້າຮອບກັບຊຸດໂດດຈ້ອງ. ນັກເຫີນເວຫາທີ່ຈະລົງມາສູ່ສະໜາມກິລາແຫ່ງຊາດຫຼັກ 16. ບັນດາທ່ານ, ລຳດັບຕໍ່ໄປຈະເປັນການໂດດຈ້ອງຮອບທີສອງ ຊຶ່ງປະກອບມີຫ້າສະຫາຍ ເຊິ່ງເປັນນັກໂດດຈ້ອງເພດຍິງ ຈະໂດດໃນຄວາມສູງ 2,000 ແມັດ ປະກອບທຸງທິວ ໂດດເປັນຮູບແຖວລຽງກັນ. ຜູ້ທີໜຶ່ງ ຮ້ອຍຕີ ນາງ ວິຕາ ນັນທະບົວລະສີ ຖິ່ນກຳເນີດບ້ານເຄິງ ເມືອງພູກູດ ແຂວງຊຽງຂວາງ. ຜູ້ທີສອງ ຮ້ອຍຕີ ນາງ ສຸພາພອນ ອິນພົມມະວົງ ເກັບພາບບັນຍາກາດໄວ້ເບິ່ງເດີທຸກຄົນເດີ ເມືອງແປກ ແຂວງຊຽງຂວາງ. ຜູ້ທີສາມ ຮ້ອຍຕີ ນາງ ຄຳມີ ຈັນດາລາ ຖິ່ນກຳເນີດເມືອງຄຳ ແຂວງຊຽງຂວາງ. ຜູ້ທີສີ່ ຮ້ອຍຕີ ນາງ ຄຳແພງ ຂັນຕິສຸກ ຖິ່ນກຳເນີດເມືອງຊຳເໜືອ ແຂວງຫົວພັນ ແລະ ຜູ້ທີຫ້າ ສິບເອກ ນາງ ພອນແກ້ວ ວິໄລກອນ ຖິ່ນກຳເນີດເມືອງນ້ຳບາກ ແຂວງຫຼວງພະບາງ. ຕອນນີ້ທັງຫ້າໄດ້ໂດດອອກຈາກເຮືອບິນເປັນທີ່ຮຽບຮ້ອຍແລ້ວ, ພວມເຫີນເວຫາທີ່ຈະໂດດຈ້ອງລົງມາສູ່ສະໜາມກິລາແຫ່ງຊາດຫຼັກ 16 ເປັນຈຸດໂດດຈ້ອງຄະນະທີສອງໃນຮອບທີສອງ ທີ່ປະກອບມີຫ້າສະຫາຍ ລ້ວນແລ້ວແຕ່ເປັນເພດຍິງ. ສຽງຈາກບັນດາທ່ານ ເພື່ອເປັນການຕ້ອນຮັບຈຸດທີສອງລົງສູ່ສະໜາມເປັນທີ່ຮຽບຮ້ອຍ. ນັ້ນກໍຄືຮ້ອຍຕີ ນາງ ວິຕາ ນັນທະບົວລະສີເນາະ, ເຊິ່ງຖິ່ນກຳເນີດກໍແມ່ນບ້ານເຄິງ ເມືອງພູກູດ ແຂວງຊຽງຂວາງ. ສ່ວນວ່າຜູ້ທີສອງທີ່ພວມຈະລົງສູ່ສະໜາມໃນຕອນນີ້ກໍຄື ຮ້ອຍຕີ ນາງ ສຸພາພອນ ອິນພົມມະວົງ ຖິ່ນກຳເນີດເມືອງແປກ ແຂວງຊຽງຂວາງ. ງົດງາມອີ່ຫຼີເນາະ ບັນດາທ່ານແຂກທີ່ມີກຽດ. ແລະ ຕອນນີ້ພວກເຮົາຈະມາສູ່ຜູ້ທີສາມເນາະ, ນັ້ນກໍຄືຮ້ອຍຕີ ນາງ ຄຳມີ ຈັນດາລາ ຖິ່ນກຳເນີດເມືອງຄຳ ແຂວງຊຽງຂວາງ ໃກ້ຈະລົງສູ່ສະໜາມຂອງພວກເຮົາແລ້ວ. ຂໍສຽງຕົບມືດັງໆຕ້ອນຮັບດ້ວຍ. ອ້າວ ລົງ ລົງ. ທຸງທິວຫ້າຜືນຫ້າສີ, ຕອນນີ້ສາມຜືນຖືກນຳລົງມາສູ່ສະໜາມແລ້ວ ແລະ ຜືນທີສີ່ ໂດຍແມ່ນຮ້ອຍຕີ ນາງ ຄຳແພງ ຂັນຕິສຸກ ຖິ່ນກຳເນີດເມືອງຊຳເໜືອ ແຂວງຫົວພັນ. ຕອນນີ້ພວມຈະລົງສູ່ສະໜາມ, ຂໍສຽງຕົບມືດັງໆຕ້ອນຮັບຜູ້ທີສີ່ ສົມບູນແບບ. ແລະ ທຸງທິວຜູ້ທີຫ້າທີ່ຈະນຳລົງສູ່ສະໜາມຕອນນີ້ກໍແມ່ນສິບເອກ ນາງ ພອນແກ້ວ ວິໄລກອນ ຖິ່ນກຳເນີດເມືອງນ້ຳບາກ ແຂວງຫຼວງພະບາງ. ໂອ້ ເກັ່ງ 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 ເກັ່ງ. ຂໍສຽງຕົບມືດັງໆ ເພື່ອຊົມເຊີຍໃຫ້ກັບຄະນະໂດດຈ້ອງທັງຫ້າທ່ານສຸພາບສະຕີ. ມາດ້ວຍຄວາມປຶ້ມປີຕິຍິນດີຂອງທຸກທ່ານໃນຕອນນີ້ ທີ່ບອກວ່າເຖິງຈະເປັນຄວາມຫວາດສຽວ ແຕ່ວ່າ ເປັນການສະແດງທີ່ໜ້າປະທັບໃຈທີ່ສຸດ. ເຈົ້າ ແລະ ລ້ວນແລ້ວແຕ່ໄດ້ຜ່ານການຝຶກ ແລະ ທີ່ສຳຄັນກໍມີບັນດາຄູຝຶກນັ້ນໄດ້ຄອຍແນະນຳຈົນເຖິງມື້ນີ້ ທີ່ບັນດານັກໂດດຈ້ອງຂອງພວກເຮົາໄດ້ນຳມາສະແດງໃຫ້ບັນດາທ່ານໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບ. ຄືນລົງສູ່ສະໜາມຂອງພວກເຮົາໃນຄັ້ງນີ້ ເຊິ່ງບັນດາທ່ານແຂກທີ່ມີກຽດ ສຳລັບຄູ່ທີໜຶ່ງຂອງພວກເຮົາທີ່ຈະນຳເອົາທຸງທິວລົງມາ ນັ້ນກໍຄື ສິດເອກ ວິລະກອນ ພັນວົງສາ ເຊິ່ງຖິ່ນກຳເນີດກໍແມ່ນເມືອງສີໂຄດຕະບອງ ນະຄອນຫຼວງວຽງຈັນຂອງພວກເຮົານີ້ເອງ ແລະ ຄູ່ທີສອງແມ່ນສິດເອກ ສົມຊາຍ ພັນວິໄລ ຖິ່ນກຳເນີດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ແລະ ຄູ່ທີສາມ ສິດເອກ ພຸດທະວີ ສຸວັນນະລາດ ຖິ່ນກຳເນີດເມືອງຈອມເພັດ ແຂວງຫຼວງພະບາງ ແລະ ຄູ່ທີສີ່ ສິດເອກ ຮັດຖະພອນ ທອງດີ ເນາະ ປານທອງດີ ຖິ່ນກຳເນີດແມ່ນເມືອງສັງທອງ ນະຄອນຫຼວງວຽງຈັນ ແລະ ສີເຫຼືອງແມ່ນສິດເອກ ສິນ ສີສົມພອນ ຖິ່ນກຳເນີດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ແລະ ຂໍສະແດງຄວາມຊົມເຊີຍກັບຫ້າສະຫາຍອີກຄັ້ງໜຶ່ງ ກັບການໂດດຈ້ອງໃນຮອບທີສາມ. ທັງສະຫາຍເດີ ຕອນນີ້ສະແດງວ່າຫຼາຍໆທ່ານກໍຄົງຈະຮູ້ສຶກປື້ມປີຕິຍິນດີ ໄດ້ເຫັນການສະແດງທີ່ໜ້າປະທັບໃຈ. ຍັງບໍ່ໝົດພຽງເທົ່ານີ້.